ບັນຊາການທະຫານເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ສືບຕໍ່ຕັ້ງໜ້າຈັດຕັ້ງປະຕິບັດຂໍ້ຕົກລົງເລກທີ 705/ກປທ ຂອງລັດຖະມົນຕີກະຊວງປ້ອງກັນປະເທດ ເພື່ອຍູ້ແຮງຂະບວນການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ ແລະ ແນໃສ່ຜັນຂະຫຍາຍຂໍ້ຕົກລົງຂອງຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ວ່າດ້ວຍການອະນຸມັດ ແລະ ດຳເນີນການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ ແລະ ອີງໃສ່ແຜນຂອງກອງບັນຊາການທະຫານເມືອງຫາດຊາຍຟອງ ເພື່ອຈັດຕັ້ງປະຕິບັດວຽກງານ ແລະ ສຸມໃສ່ສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ ໃນຈຳນວນຫ້າບ້ານຄື ບ້ານປ່າຫວ້າ, ບ້ານຖິ່ນຕົມ, ບ້ານດົງໂພນແຮ່, ບ້ານສົມສະໜຸກ ແລະ ບ້ານຫາດຊາຍຂາວ, ໂດຍວາງຄາດໝາຍໃຫ້ໄດ້ຮັບຜົນສຳເລັດຕາມແຜນ, ເຊິ່ງໄດ້ມີພິທີໃນການເປີດຂະບວນການດັ່ງກ່າວຂຶ້ນ ໃນວັນທີ 22 ພຶດສະພາ 2025 ຢູ່ສະໂມສອນປົກຄອງເມືອງຫາດຊາຍຟອງ, ໂດຍການເຂົ້າຮ່ວມຂອງທ່ານ ທະນົງສິນ ແສງພະວົງ ຮອງເລຂາພັກເມືອງຫາດຊາຍຟອງ, ທ່ານພັນໂທ ສຸລິເດດ ດວງມະນີ ຮອງຫ້ອງການເມືອງ ກອງບັນຊາການທະຫານນະຄອນຫຼວງວຽງຈັນ, ພ້ອມດ້ວຍການຈັດຕັ້ງທັງຫ້າບ້ານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສະຫງວນ ເທພາພິນ ນາຍບ້ານປ່າຫວ້າ ໄດ້ຕາງໜ້າໃຫ້ທັງຫ້າບ້ານຂຶ້ນກ່າວລາຍງານສະພາບລວມໂດຍຫຍໍ້ ແລະ ທິດທາງແຜນການຂອງບ້ານ, ເຊິ່ງຍົກໃຫ້ເຫັນທາງດ້ານທີ່ຕັ້ງພູມສັນຖານ, ຈຸດພິເສດໂດຍລວມຂອງການຈັດຕັ້ງບ້ານ ແລະ ການບໍລິການປົກຄອງໃນແຕ່ລະດ້ານ, ລວມທັງສະພາບຂອງການດຳລົງຊີວິດ, ການທຳມາຫາກິນຂອງພໍ່ແມ່ປະຊາຊົນຢູ່ພາຍໃນບ້ານ, ໂດຍສະເພາະທາງດ້ານເສດຖະກິດ ແລະ ວັດທະນະທຳສັງຄົມ, ໂດຍໃຫ້ຕິດພັນກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບດີໂດຍພື້ນຖານ. ສຳລັບພົນລະເມືອງທັງຫ້າບ້ານແມ່ນມີທັງໝົດ 11,206 ຄົນ, ມີ 2,302 ຄອບຄົວ. ສຳລັບວຽກງານສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ ແມ່ນມາດຖານໜຶ່ງຂອງການສ້າງບ້ານພັດທະນາ ແລະ ວຽກງານສາມສ້າງເປັນຍຸດທະສາດຂອງພັກລັດ ເພື່ອນຳພາປະຊາຊົນບັນດາເຜົ່າໃຫ້ຫຼຸດພົ້ນອອກຈາກຄວາມທຸກຍາກ ແລະ ດ້ອຍພັດທະນາກ້າວຂຶ້ນສູ່ຄວາມສີວິໄລຍຸຕິທຳ, ເຊິ່ງແມ່ນໜ້າທີ່ໃນການສ້າງຕາໜ່າງປ້ອງກັນຊາດນັບແຕ່ບຸກຄົນ, ຄອບຄົວ, ແມ່ນເປັນໜ້າທີ່ຂອງພົນລະເມືອງລາວທຸກຄົນທີ່ຈະຕ້ອງໄດ້ເຮັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ. ພ້ອມດຽວກັນນັ້ນ, ກອງປະຊຸມຍັງໄດ້ຮັບຟັງການຜ່ານແຜນການ ແລະ ຂໍ້ຕົກລົງແຕ່ງຕັ້ງພະນັກງານເພື່ອຈັດຕັ້ງປະຕິບັດວຽກງານລົງຕາມໜ່ວຍ 10 ຫຼັງຄາເຮືອນ ປະຈຳຢູ່ແຕ່ລະບ້ານ ໃນການເຮັດໜ້າທີ່ນຳເອົາແນວທາງດັ່ງກ່າວຂອງຂັ້ນເທິງ ໄປເຜີຍແຜ່ຕໍ່ໃຫ້ພໍ່ແມ່ປະຊາຊົນໄດ້ຮັບຊາບ. ຈາກນັ້ນຍັງໄດ້ຮັບຟັງການເຜີຍແຜ່ເອກະສານການສ້າງພະນັກງານຫຼັກແຫຼ່ງ, ເຜີຍແຜ່ເອກະສານປະເທດລາວຄົນລາວເປັນເຈົ້າ, ເຜີຍແຜ່ເອກະສານແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນ ແລະ ວຽກງານຊາຍແດນ. ທັງໝົດນັ້ນກໍເພື່ອສ້າງຄວາມເຂົ້າໃຈ ແລະ ນຳໄປເຜີຍແຜ່ຈັດຕັ້ງປະຕິບັດຕົວຈິງຢູ່ຂັ້ນພື້ນຖານບ້ານ ແລະ ເພື່ອກໍ່ສ້າງກຳລັງໃຫ້ມີຄວາມພ້ອມຕາມທິດປະຕິວັດແບບແຜນ ແລະ ທັນສະໄໝເປັນກ້າວໆ, ມີກຳລັງກອງຫຼອນປ້ອງກັນຕົວທີ່ເຂັ້ມແຂງ, ມີກຳລັງແຮງສູ້ຮົບ ແລະ ການຝຶກອົບຮົມໃຫ້ແທດເໝາະກັບໜ້າທີ່.